ສະບາຍດີ ສະບາຍດີ ຟາມຈິລິດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມື້ນີ້ເກັບຫ້າຄອກ ມື້ນີ້ເກັບບໍ່ຫຼາຍ ຫ້າຄອກ ຫ້າຄອກ ຫ້າຄອກນີ້ ຈິລິດຂອງເຮົາ. ອັນນີ້ກໍຖືວ່າເຄາະໄປແລ້ວສ່ວນໜຶ່ງ ຍັງໝໍ້ນ້ຳຂອງເຮົາບໍ່ທັນ ສອງໝໍ້ຍັງບໍ່ທັນຢູ່ເນາະ. ອັນນີ້ກໍເຄາະຕຽມແລ້ວ ຕຽມເກັບອີກເລີຍ ເຄາະຕຽມ ເຄາະຕຽມໄວ້ ຂຶ້ນມາແລ້ວຊິເຄາະໃສ່ຊາມສົ່ງເນາະ. ອັນນີ້ກໍຖືວ່າແລ້ວໄປແລ້ວສອງຄອກ ຍັງຊິເກັບຢູ່ນີ້ກໍ ຍັງບໍ່ໄດ້ເກັບເທື່ອນີ້ ຍັງເກັບບໍ່ເທື່ອ. ລໍຖ້າເພິ່ນຂຶ້ນຝາແລ້ວມາເຄາະອີກບາດໜຶ່ງເນາະ. ລໍຖ້າເພິ່ນຂຶ້ນຝານີ້ ຕົວດຳໆຢູ່ລຸ່ມ ຖ້າເພິ່ນມາຂຶ້ນຝາແລ້ວກໍເກັບເອົາ. ນັ້ນຄອກໜຶ່ງ ສອງຄອກ ສາມຄອກ ສີ່ຄອກ ຫ້າຄອກ. ມື້ນີ້ເກັບຫ້າຄອກເນາະ ເກັບຫ້າຄອກ. ຟາມຈິລິດບ້ານຫອມຂອງເຮົາ ຟາມຈິລິດບ້ານຫອມຂອງເຮົາ ເກັບຫ້າຄອກ ມື້ນີ້ຫ້າຄອກ ເກັບຫ້າຄອກ ຫ້າຄອກມື້ນີ້ ຫ້າຄອກ ຫ້າຄອກ ຫ້າຄອກນີ້ເຕັມເລີຍ ເຕັມແປັດເລີຍ ເຕັມແປັດເລີຍ ໜາປຶດ ໜາປຶດເນາະ ໜາແທ້ນະວະເນາະ. ເກັບຫ້າຄອກມື້ນີ້ ເກັບຫ້າຄອກ ບໍ່ຫຼາຍ. ສະນັ້ນລູກຄ້າ ພໍ່ຄ້າແມ່ຄ້າທ່ານໃດສົນໃຈສັ່ງໄດ້ເດີ ສັ່ງດ່ວນ ສັ່ງດ່ວນ. ດຽວຮອບຄ່ຳຈະສົ່ງໃຫ້ເຂດບ້ານໃກ້ຄຽງ ສ່ວນຕ່າງແຂວງຕ້ອງໄດ້ແຊ່ແຂງກ່ອນສອງສາມມື້ ຕ່າງແຂວງຕ້ອງສົ່ງແຊ່ແຂງກ່ອນສອງສາມມື້ ຄ່ອຍຈະສົ່ງໄດ້ເນາະ. ບ້ານຫອມຈອມທອງ ສັ່ງໄດ້ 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 ບ້ານຫອມ ນະຄອນຫຼວງວຽງຈັນ ສົ່ງໄດ້. ຕອນກາງເວັນລົງລຸ່ມໝົດ ຕອນກາງເວັນນີ້ບໍ່ຂຶ້ນມາເນາະ. ອັນນີ້ກໍມີສ່ວນໜຶ່ງ ອັນນີ້ກໍຮ້ອນແຮງ. ບ້ານຫອມຈອມທອງ ເກັບມື້ນີ້ຫ້າຄອກ ແລ້ວມື້ອື່ນກໍເກັບຕໍ່ໆໄປເລີຍ ໄລ່ໆເນາະ. ບັກອື່ນນີ້ກໍຊິໄດ້ໃຫ້ເພິ່ນກິນອີກ ນີ້ກໍ ນີ້ຕຽມອືໄວ້ລະ ອືລົງນີ້ກໍເນາະ. ຫ້າຄອກ ຫ້າຄອກ ພໍດີກັບ ພໍດີເມື່ອຍ ຫ້າຄອກ ພໍດີເມື່ອຍ ພໍດີຄ່ຳເນາະ. ເກັບຫ້າຄອກ ຫ້າຄອກ. ສ່ວນຄອກຊີເມັນກໍຍັງ ນີ້ ຄອກຊີເມັນເນາະ ບໍ່ຊີເມັນຂອງເຮົານີ້ ຄອກຊີເມັນຂອງເຮົານີ້ ຕອນນີ້ເນາະ ຕອນກາງເວັນລົງລະເນາະ. ອັນນີ້ກໍຖືວ່າ